ສະບາຍດີ ສະບາຍດີເດີ ມື້ນີ້ປັດແຄນອອກເລືອດລ້ານຊາຍ. ດຽວຊິພາໄປເບິ່ງບັນຍາກາດ ແລ້ວກໍທາງໃນວ່າຊິຄົນຫຼາຍຄົນໜ້ອຍ. ຢູ່ພີ້ເປັນປະເພນີເນາະ ກໍຄືວ່າຄັນຖ້າໄດ້ອອກກຳຄຳເດືອນ ແລ້ວກໍໄດ້ປັດແຄນນຳແອນ້ອຍ. ແຕ່ລະພາກ ແຕ່ລະຂົງເຂດກໍຊິເຮັດຄືກັນຫັ້ນແຫຼະເນາະ. ດຽວຊິພາໄປເບິ່ງທາງໃນເດີ. ແມ່ເຈົ້າຍົກໃສ່ອູນອນຢູ່ຂີ້ໄຟ ໄກວເຈົ້າໄປກີ່ຕອນກີ່ຕອນ ແມ່ເຈົ້າກິນນ້ຳຮ້ອນ ປາກເປື່ອຍທົ່ງສຸກ ໄຟແຫ້ງລຸກ ແມ່ເຈົ້າແຫ້ງຮ້ອນ ເອດອ່ອນດົວລະຖວຍ ມືຈັບບວຍ ພ້ອມກິນນ້ຳຮ້ອນ ຜູ້ນອນອຸ່ນໃສ່ຝ່າຍ ເຈົ້າຜູ້ຫາຍນອນອູໃສ່ໄໝ ແມ່ເຈົ້າຈົ່ງໃຈຮັກຫໍ ອັນນີ້ຫາກແມ່ນລະພໍ ຫາກແມ່ນທຳມະຊາດ. ກຳໄວ້ເດີ ເດີ ເຈັດໄປຄຳເນຍ ເຈັດເນຍ. ນີ້ມັນຈະເອົາອອກແລ້ວເນາະ. ລາວອາຍຢູ່ນະ ໃຊ່ໄໝ? ຖ່າຍດີໆ. ນັ່ງເລີຍຫວາ ຈະໃຫ້ ລາວຊິໃຫ້. ເອົາ ບັດນີ້ພິທີສີສຸພັນແອນ້ອຍກໍແປວ່າສຳເລັດເນາະ. ມີຫຍັງກໍມີມອບ. ສຸມມາ. ຕອນນີ້ກໍມັດແຂນລຽບຮ້ອຍແລ້ວ ແຕ່ວ່າກຳລັງຈະກິນເຂົ້າເຊົ້າເນາະ. ຕອນນີ້ເປັນເວລາຢູ່ 7 ໂມງກັບ 44 ນາທີຕອນເຊົ້າ. ແມ່ປ້ານ້າສາວພີ່ນ້ອງກໍກຳລັງກິນເຂົ້າ. ຫຼາຍໆຄົນຫຼາຍຢູ່ ແຕ່ວ່າບໍ່ໄດ້ເຮັດງານໃຫຍ່ດອກ ມີແຕ່ພີ່ແຕ່ນ້ອງມາຫາກັນ. ອັນນີ້ແມ່ນຢູ່ທາງໃນ ຢູ່ນອກກໍມີເດ້ ຊິໄປເບິ່ງ ຫາເບິ່ງຢູ່ນອກກໍຫຼາຍ. ອາຫານກໍ ອັນນີ້ແມ່ນແມ່ຄົວນະ ເພິ່ນແຕ່ງກິນກຳລັງ ຫຼັງຈາກທີ່ມັດແຂນແລ້ວ ແລ້ວກໍກະກຽມອາຫານເຊົ້າ. ຈະເປັນຫຍັງກິນມື້ນີ້? ລາບ ລາບຄວາຍ ລາບຊີ້ນຄວາຍນະ ລາບຊີ້ນຄວາຍ ແລ້ວກໍແກງ. ຍິ້ມແດ່ ຍິ້ມແດ່. ບໍ່ເປັນຫຍັງເລີຍ. ອັນໃດກໍແບ່ງແລ້ວ. ອັນນີ້ຍົກໄປເລີຍບໍ່? ຍົກໄປເລີຍ. ຮະ? ເອົາໄປເລີຍເນາະ ຍັງບ່ວງ. ໄກ່ຄວັນ. ຢ້ານກ້ອງວ່າ ຍັງບໍ່ທັນທານ ຫາເງິນຫຼຽນ ເງິນຫຼຽນຫາຊິຂຶ້ນ ພໍແລ້ວ. ຜູ້ສາວ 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 ຜູ້ສາວ. ພື້ນບ້ານເຮົານີ້ແຫຼະເນາະ ຢູ່ ຍິ້ມແດ່ ຍິ້ມແດ່ ໄປຊິລົງຢູທູບກໍຍິ້ມແດ່. ຍິ້ມ ຍິ້ມແມ່ ຍິ້ມແມ່. ໂອ້ຍ ຊິບໍ່ເປັນຫຍັງເລາະ. ອກ ບໍ່ເປັນຫຍັງ ກິນຄຳໃຫຍ່ໆໂລດ. ແຊບ ແຊບ ແມ່ ແມ່ກໍຢູ່ນອກ. ໄປ ບັດນີ້ເຮົາໄປກິນເຂົ້າ. ຢາກຫຼິ້ນນຳນ້ອງນີ້ ຫຼິ້ນນຳນ້ອງນີ້. ສັ່ງແທ້ເດ້ ຄົນນ້ອຍກໍສັ່ງແທ້ເດ້. ຫຼັງຈາກທີ່ເພິ່ນໄດ້ກິນເຂົ້າເຊົ້າແລ້ວໆເນາະ ເຮົາກໍໄດ້ໄປເກັບມ້ຽນພາເຂົ້າອີ່ຫຍັງຕ່າງໆ ແລ້ວກໍເອົາມາລ້າງເນາະ. ອັນນີ້ກໍຈະເປັນພີ່ນ້ອງແຖວບ້ານເຮົານີ້ແຫຼະ ຊ່ອຍຄົນລະໄມ້ລະມື ເຈົ້າເຮັດຂ້ອຍເຮັດ ບຶດດຽວໜຶ່ງວຽກມັນກໍສຳເລັດໄປເນາະ. ເຮັດແຕ່ເຊົ້າ ເພາະວ່າເພິ່ນຟ້າວໄປກ່ຽວເຂົ້າເນາະ ຊ່ວງນີ້ກໍເລີ່ມກ່ຽວເຂົ້າແລ້ວ. ຕອນນີ້ກໍໄດ້ແວະມາເບິ່ງໝໍ້ ໝໍ້ຕົ້ມໄກ່ຂວັນເນາະ ມັນບໍ່ສຸກແລ້ວໄດ້ມາຕົ້ມຄືນ ແລ້ວກໍຈະໄດ້ຂົ້ວລາບແດ່. ຫຼັງຈາກທີ່ຂົ້ວລາບແລ້ວໆ ຂ້ອຍກໍແວະເຂົ້າມາໃນເຮືອນເນາະ ມາຫຼິ້ນນຳຄົນນ້ອຍນີ້ກ່ອນ ກ່ອນຊິກັບບ້ານເນາະ. ຊິໄດ້ກັບໄປບ້ານແລ້ວ ແລ້ວກໍມີຮູບພາບມາຝາກມາຕ້ອນພີ່ໆນ້ອງໆ ເອື້ອຍອ້າຍທີ່ວ່າເຂົ້າຊົມຄລິບ ເຂົ້າເບິ່ງຄລິບນີ້ເນາະ ແລ້ວກໍຝາກກົດໄລ ຄອມເມັນ ເພື່ອເປັນກຳລັງໃຈໃຫ້ແດ່ເດີ. ບາຍບາຍ.